ໂອເຄເນາະທຸກຄົນ, ມື້ນີ້ແອດມິນຈະມາສອນວິທີການຜູກໄອດີເນາະ ກັບ 37 ເກມເນາະ. ກ່ອນຈະເຕີມເກມເຮັດແນວໃດ? ເຂົ້າມາ ໜ້າເກມຈະມາແນວນີ້ເລີຍເນາະ, ຫຼືວ່າໃຜບໍ່ທັນລັອກອິນກະລັອກອິນກ່ອນ. ລັອກອິນແລ້ວມັນຈະເຂົ້າມາແນວນີ້. ແບບໂຕນີ້ແອດມິນຜູກກັບບັນຊີອັນນີ້ເນາະ ຜູ້ເຂົ້າຢ້ຽມຊົມ. ຖ້າເປັນບັນຊີປົກກະຕິ ຫຼືບັນຊີໃຜທີ່ລັອກອິນຜ່ານຫຍັງກະເຂົ້າຕາມນັ້ນເນາະ, ບໍ່ວ່າຈະເປັນ Google Apple ແລະ Facebook ເນາະ. ອັນນີ້ຈະມາຕົວຢ່າງເນາະ, ຕົວຢ່າງການຜູກ. ອັນນີ້ບັນຊີແບບອັນນີ້ເນາະ, ຢ້ຽມຊົມຊື່ໆເນາະ. 虽然按照我现在的实力， ຕົວນີ້ແອັດເຂົ້າມາແລ້ວ 面对百年魂兽，并没有百分百的把握。 ເລີ່ມແລກ 但为了进入史莱克学院， ເຂົ້າມາ 今天 ສາມຂີດເນາະ, 必须把它变成我的魂环。 ແລ້ວກະເຂົ້າຟັນເຟືອງຕັ້ງຄ່າ ແລ້ວກະສູນຜູ້ໃຊ້. ແລ້ວກະຈະມາໜ້ານີ້ ຈະມີການຕັ້ງຄ່າບັນຊີເນາະ, ເຂົ້າໄປເລີຍ ຕັ້ງຄ່າບັນຊີ. ຄົນທີ່ບໍ່ເຄີຍແບບ ບໍ່ເຄີຍຜູກ ກະມັນຈະຂຶ້ນມາແນວນີ້ເນາະ ວ່າອັບເກຣດບັນຊີ, ເຮົາກະເຂົ້າໄປອັບເກຣດບັນຊີເລີຍ. ແລ້ວກະຕັ້ງຊື່ບັນຊີເຮົາເນາະ ທີ່ເຮົາຢາກໄດ້. ສົມມຸດວ່າແອັດໃສ່ວ່າ ມີເກມ ໃຫ້ແອັດນະ. ລະຫັດນີ້ແລ້ວແຕ່ເຮົາຈະຕັ້ງເນາະ, ແຕ່ໃຫ້ຊ້ຳກັນສອງເທື່ອ. 1122 1122. ເຮົາກະເອົາຊື່ບ່ອນທີ່ເຮົາສະໝັກນີ້ເນາະ, ນີ້ມີເກມ ຕົວນີ້ກະເປັນອັນນີ້ ລະຫັດທີ່ເຮົາຕັ້ງເນາະ, ແລ້ວກະຊື່ນີ້ເຮົາຕັ້ງແນວໃດກະໄດ້ເນາະ, ແລ້ວແຕ່ເຮົາຕັ້ງ ແຕ່ວ່າເຮົາຕ້ອງຈື່ມັນ. ກົດສົ່ງເລີຍ. ຕົວນີ້ບອກວ່າຊ້ຳ ຊື່ນີ້ມີຊ້ຳເນາະ 007 ໃສ່ 007 ເຂົ້າໄປນຳ. ສຳເລັດ. ນີ້ ສັງເກດຊື່ຈະມາຢູ່ບ່ອນເທິງນີ້ເນາະ ວ່າມີເກມ 007 ຕົວນີ້ ຂອງທຸກຄົນແລ້ວແຕ່ຈະຕັ້ງເລີຍເນາະ. ອັນນີ້ແອດມິນຕົວຢ່າງໃຫ້ເບິ່ງເນາະ ເລີຍຕັ້ງຊື່ແນວນີ້. ແລ້ວເຮົາກະເອົາລະຫັດ ແລະ ຊື່ທີ່ເຮົາຕັ້ງເມື່ອກີ້ນີ້ ສົ່ງໃຫ້ແອດມິນເນາະ. ຕອນນີ້ດຽວແອດລອງອອກຈາກລະບົບກ່ອນ. ຖ້າເຮົາຢາກຮູ້ວ່າມັນຖືກ ຫຼືວ່າມັນຜິດເນາະ, ຂໍ້ມູນວ່າທີ່ວ່າເຮົາກອກໄປ ນີ້ ເຮົາມາລອງເຂົ້າໃນນີ້ ແອດລືມລະ ຈັ່ງໃດວະ ມີເກມ ເຈັດ ແນວນີ້ຫວາ 1122 ເຂົ້າໄດ້ບໍ່? ນີ້ເດ້ ເຂົ້າໄດ້ເນາະ, ເຂົ້າໄດ້ປົກກະຕິເລີຍ. ອັນນີ້ຂອງແອດລອງໃຫ້ເບິ່ງເລີຍເນາະ ນີ້. ແຕ່ຄັ້ງແລກທີ່ເຂົ້າໄປ ເຮົາກະເຂົ້າຜ່ານອັນນະ ໂຕເກມຂອງເຮົາເນາະ ເພື່ອໃຫ້ເຂົ້າມາໜ້າແນວນີ້ ແຕ່ເປັນໄອດີຂອງເຮົາເນາະ, ອາດຈະບໍ່ເປັນໜ້າເລີ່ມຕົ້ນ ເພາະວ່າຂອງແອດມັນເປັນຕົວຢ່າງເນາະ ເລີຍເຂົ້າມາໜ້າເລີ່ມຕົ້ນ. ຂອງຄົນອື່ນກະຈະເຂົ້າໄປໃນໄອດີຂອງຕົວເອງເນາະ, ແລ້ວກະເຮັດຕາມແອດເວົ້າ ເຂົ້າມານີ້ ເຂົ້າຟັນເຟືອງ ແລ້ວກະເຂົ້າສູນຜູ້ໃຊ້ ນີ້ ຕັ້ງຄ່າບັນຊີ ແລ້ວກະບ່ອນນີ້ມັນຈະປ່ຽນໄປແລ້ວເນາະ, ມັນຈະຂຶ້ນອັບເກຣດ ຖ້າວ່າຄົນບໍ່ເຄີຍຜູກ. ຖ້າຄົນເຄີຍຜູກແລ້ວກະສາມາດແກ້ໄຂລະຫັດຜ່ານຢູ່ນີ້ໄດ້ເນາະ, ສົມມຸດວ່າບໍ່ຈື່ລະຫັດ ລະຫັດເດີມ ຫຼືຫາວິທີແກ້ເນາະ. ລະຫັດ ມາຊື່ບັນຊີກະຈະແມ່ນຢູ່ທາງເທິງ UID ນີ້ເນາະ, ຈະຕ້ອງໃສ່ຊື່ນີ້ກັບລະຫັດທີ່ຕັ້ງສົ່ງໃຫ້ແອດມິນເນາະ. ໂອເຄ ໜ້າຈະປະມານນີ້. ຂອບໃຈທຸກຄົນເນາະທີ່ເບິ່ງຈົນຈົບ.